ລ້ວກໍນາງສາວ ນັດກະມົນ ອິນຈັນຕະເດີເຈົ້າ. ຂັນດອກໄມ້ສົດກໍຈະມີນ້ອງ ກັນນິກາ ສືບພັນເດີເຈົ້າ, ຈິຣະຊະຍາພອນ ດວງມະນີ ແລ້ວກໍມີນ້ອງອອນອະນົງ ວີພາເດີເຈົ້າ. ອັນນີ້ເປັນຄວາມຂະບວນທີ່ ຈໍຂອງໝາຍນີ້ ດ້ວຍຄວາມສະໝັກສະໝານສາມັກຄີຂອງພີ່ນ້ອງຊາວຕຳບົນນ້ຳຈຳ ວັດນ້ຳຈຳຈະເປັນບ້ານຕົວຢ່າງກ່ຽວກັບ ວັນນີ້ ເປັນບ້ານເປັນຕົວຢ່າງທີ່ເປັນບ້ານ ທີ່ສຳເລັດສຳເລັດຂອງພີ່ນ້ອງຊາວສຸດຍອ ແລ້ວກໍພໍ່ຄ້າແມ່ຂາຍຂອງເຮົາ.